ຮຽນ, ບັນດາທ່ານ, ທ່ານປະທານ ແລະ ບັນດາແຂກທີ່ເຄົາລົບ ແລະ ນັບຖື. ຫຼານເອງມີຊື່ວ່າ ອ້າຍຍິງ ດວງດາລາ, ຕົວແທນຂອງຫ້ອງ 71 ຫ້ອງພອນສະຫວັນຂອງໂຮງຮຽນ ມສ ຫົງສາ ຈະມານຳສະເໜີບົດຟ້ອນທາງດ້ານນາດຕະສິນພື້ນເມືອງປະຍຸກທີ່ມີຊື່ວ່າ ຟ້ອນສົງພະປີໃໝ່ລາວ. ພິທີຫົດສົງ ຫຼື ການສົງນ້ຳພະພຸດທະຮູບຜ່ານຮາງຫົດ ຫຼື ຮາງລິນ ຖືວ່າເປັນສ່ວນໜຶ່ງຂອງງານປະເພນີບຸນສົງການປີໃໝ່ລາວ. ແຕ່ໃນປັດຈຸບັນ, ໄວໜຸ່ມລາວສ່ວນຫຼາຍແມ່ນບໍ່ໄດ້ໃຫ້ຄວາມສົນໃຈຕໍ່ການສົງນ້ຳພະພຸດທະຮູບຜ່ານຮາງຫົດ ຫຼື ຮາງລິນ, ອັນເຮັດໃຫ້ງານປະເພນີດັ່ງກ່າວກຳລັງຈະສູນຫາຍໄປ. ດັ່ງນັ້ນ, ພວກນ້ອງຈຶ່ງເລັງເຫັນຄວາມສຳຄັນຂອງງານປະເພນີດັ່ງກ່າວ. ແລະ ໄດ້ເລັງເຫັນຄວາມສຳຄັນຂອງປະເພນີສົງພະ, ເຊິ່ງເປັນປະເພນີບູຮານທີ່ສຳຄັນທີ່ຄວນອະນຸລັກ ແລະ ສືບສານຕໍ່ໄປ. ພິທີຫົດສົງແມ່ນຈະໄດ້ຈັດຂຶ້ນໃນມື້ຂຶ້ນ 15 ຄ່ຳ ເດືອນ 5 ທີ່ເປັນວັນຂຶ້ນປີໃໝ່ຂອງລາວເຮົາມາແຕ່ບູຮານນະການ. ໃນມື້ດັ່ງກ່າວ, ພະສົງຈະຕີກອງໂຫມສັກກະລາດ ແລະ ໄດ້ອັນເຊີນພະພຸດທະຮູບອອກຈາກສິມ. ຊາວບ້ານກໍຈະຈັດກຽມນ້ຳອົບນ້ຳຫອມ ເພື່ອນຳມາສົງລ້າງພະພຸດທະຮູບຜ່ານຮາງຫົດ. ຈາກຂໍ້ມູນເບື້ອງຕົ້ນນີ້, ພວກຫຼານຈຶ່ງມີຄວາມສົນໃຈທີ່ຈະນຳເອົາເລື່ອງລາວຂອງການສົງນ້ຳພະຜ່ານຮາງຫົດມາປະດິດເປັນບົດຟ້ອນທາງດ້ານນາດຕະສິນພື້ນເມືອງທີ່ມີຊື່ວ່າ ຟ້ອນສົງພະປີໃໝ່ລາວ. ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ຂໍຂອບໃຈ. ພີ່ ຽບຄວາມເຢັນສັດທາໄຕ ໃນພະສາດສະອາດຢູ່ ນ້ອມອົງພະບໍລົມຄູ ບູຊາສົງໃຫ້ອົງທ່ຽງ ວິສຸດທ່ຽງດັ່ງຫະໄທ ຝ່າຍກະໂຍມຜູ້ຊິດໄກ ໝາຍເອີ້ນຊື່ອຸບາສົກ ສົງນ້ຳຕົກຍົກສັດທາ ໃສ່ຄູບາພະເນນນ້ອຍ ບໍ່ມີຖອຍສັດທາຢ້ຽມ ຍັງປ່ຽມໃຈເຫຼື້ອມໃສຊອງ ພິກສຸສົງຜູ້